ປັນຫຍັງເວລາຍົນຈະລົງ ເພິ່ນຈຶ່ງເປີດໄຟຕາມຣັນເວ ແລ້ວກໍໄຟຕ່າງໆເນາະ. ນີ້ເຫັນບໍ່ ນ້ອງໆ ເບິ່ງແບບນີ້. ເຫດຜົນກໍຄືເພື່ອອຳນວຍຄວາມສະດວກໃນການລົງຂອງເຮືອບິນເນາະ, ໃຫ້ເຮືອບິນລົງດ້ວຍຄວາມປອດໄພ ແລ້ວກໍລົງໃຫ້ມັນຕົງກັບຣັນເວເນາະ. ອັນທີສອງກໍຄືປ້ອງກັນອຸບັດຕິເຫດເນາະ. ສະນັ້ນເພິ່ນຈຶ່ງລົງທຶນຢ່າງຫຼວງຫຼາຍຕໍ່ກັບລະບົບໄຟຕ່າງໆເນາະ ເພື່ອຊ່ວຍໃນການລົງຂອງເຮືອບິນໃຫ້ປອດໄພ, ໂດຍສະເພາະເວລາທີ່ອາກາດມັນມືດຄຶ້ມ ອາກາດບໍ່ດີເນາະ ຈະມີໄຟພວກນີ້ຊ່ວຍເນາະ, ຊ່ວຍເພື່ອບອກທິດທາງໃນການລົງ ແລ້ວກໍບອກຈຸດຈະກາງໃນການລົງຂອງຣັນເວເນາະ, ເຮັດໃຫ້ຍົນລົງ ແລ້ວກໍຄວາມປອດໄພ ແລ້ວກໍປະຕິບັດຕາມລະບຽບຂອງການບິນພົນລະເຮືອນເນາະ, ເພື່ອປະຕິບັດຕາມ ICAO ຂອງສາກົນຫັ້ນເນາະ ເພື່ອຄວາມປອດໄພຂອງເຮືອບິນເນາະ. ນອກຈາກນັ້ນກໍຍັງມີເຄື່ອງຊ່ວຍອີກຕື່ມເນາະ, ນອກຈາກໄຟຊ່ວຍທາງຊີ້ແລ້ວເນາະ ຍັງມີເຄື່ອງຊ່ວຍອີກຕື່ມ, ເຄື່ອງຊ່ວຍບອກທາງໃນການລົງ, ເພາະວ່າເວລາອາກາດມືດ ເຄື່ອງຊ່ວຍມັນຈະຊ່ວຍນຳທາງລົງເນາະ. ຂອບໃຈນ້ອງໆຕິດຕາມເນາະ, ໃຫ້ກົດຕິດຕາມແດ່ເດີ, ກົດໄລໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ທີມງານຂອງພວກເຮົາເນາະ. ຂອບໃຈນ້ອງໆ.